ນເດີ ໂຕນີ້ບໍ່ທັນຟ້າວຂຽນ ສຳຄັນໃຫ້ລົງໂຕນີ້ນະ ໃຫ້ກ່ອນ ແລ້ວກ່ອນ ບາງຄົນນີ້ ໄດ້ລາຍການເຄື່ອນໄຫວສອງຂໍ້ ງົມຂຽນໂຕນີ້ກ່ອນນະ ໂຕນີ້ນີ້ຄະແນນມັນໜ້ອຍ ມັນໜ້ອຍ ເປັນຄະແນນເພີ່ມຄະແນນນະໂຍບາຍຊື່ໆ ແຕ່ໂຕມັນໄດ້ຄະແນນແທ້ແມ່ນຊຸມໃດ ໂຕລົງບັນຊີໃດເນາະ ສະນັ້ນລົງແລ້ວເບິດແລ້ວ ຈັ່ງຄ່ອຍມີເວລາ ຈັ່ງຄ່ອຍມາຂຽນຄືນກໍໄດ້ ຈັ່ງຄ່ອຍມາຂຽນຄືນກໍໄດ້ ສຳຄັນໃຫ້ລົງບັນຊີໃຫ້ແລ້ວກ່ອນ ເຮັດໃຫ້ວັນທີ 15 ເນາະ ວັນທີ 15 ມີການບໍ່ 15 ຫຼື 12 12 12 ເນາະ 12 15 ບາດນີ້ ວັນທີ 15 ມອບຄາບອນກຳໄລໃຫ້ລັດດ້ວຍເງິນສົດ 40 ລ້ານກີບ ບາດນີ້ສົມມຸດວ່າໃນໂຈດນະ ຄັນເຂົາບໍ່ບອກຈຳນວນເງິນ ໂຕນີ້ຈຳນວນເງິນມາ ໃຫ້ໄປເບິ່ງຢູ່ຍ້ອນລົງມາ ມັນມີສ່ວນກ່ຽວຂ້ອງກັບຍ້ອນລົງມາໂລດ ຄັນສົມມຸດວ່າເຂົາບໍ່ບອກນະ ໃນໂຈດເວລາຊິ ແຕ່ໂຕນີ້ອາຈານບອກມາແລ້ວ ບອກມາແລ້ວ ເພາະນັ້ນໂຕນີ້ຈະມີຢູ່ສອງບັນຊີ ໜຶ່ງ 431 431 ເຫັນບໍ່ ອາກອນກຳໄລດອກເນາະ ຕົວນີ້ບັນຊີທີສອງແມ່ນ 101 101 ເງິນສົດ ຈ່າຍເງິນສົດອອກໄປ ຊັບສິນເພີ່ມຫຼຸດ ຊັບສິນຫຼຸດ ຊັບສິນຫຼຸດຕອນໃດ? ມີ ມີ ປະເພດສີ່ນອນໃນໝໍ້ໃດ? ໜີ້ສິນ ໜີ້ສິນ ຊຳລະໜີ້ ໜີ້ສິນເປັນໃດ? ຫຼຸດລົງ ໜີ້ສິນຫຼຸດ ໜີ້ສິນຫຼຸດຕອນໃດ? ມີ ລົງ ເຂົ້າບັນຊີ ວັນທີ 15 ແລ້ວມີເລກທີເທົ່າໃດ? 662 662 ຈ່າຍເງິນສົດ ມອບອາກອນກຳໄລ ແຕ່ວ່າດຽວນີ້ເຂົາກໍຢາກໃຫ້ມອບຜ່ານທະນາຄານເນາະ ມອບຜ່ານທະນາຄານກໍຄືວ່າໃຊ້ບັນຊີເງິນຝາກ ຈ່າຍເງິນສົດ ມອບອາກອນກຳໄລ 431 1011 40 ລ້ານກີບ ນີ້ເຫັນບໍ່ ເຮົາຕິດຢູ່ນີ້ ນີ້ອາຈານທາສີ ນີ້ເຫັນບໍ່ ຄັນສົມມຸດວ່າໃນໂຈດເຂົາບໍ່ບອກ ເຮົາຕ້ອງມາເບິ່ງວ່າມັນມີເລກບັນຊີຕົວນີ້ຢູ່ໃສ 431 ບັນຊີປະເພດສີ່ ຄັນບໍ່ມີສະແດງວ່າເຮົາຍັງເປັນໜີ້ຢູ່ ຄັນວ່າລົດອອກໜີ້ສະແດງວ່າໜີ້ສິນດັ່ງກ່າວຖືກຊຳລະ ຫຼືວ່າທີ່ໃຊ້ໜີ້ເນຍ. ແລ້ວຕໍ່ໄປບັດນີ້ ໃນມື້ດຽວກັນນີ້ເນາະ ຂາຍສິນຄ້າອອກ ສິນຄ້າຕົວໃດມາຂາຍອອກ ສິນຄ້າທີ່ຊື້ເຂົ້າມາມັນເປັນສິນຄ້າຕົວເກົ່າ ເຫັນບໍ່? ຕົວໃດວ່າເຮົາຊື້ມາ 200 ລ້ານ ຂາຍຢູ່ 150 ລ້ານ ຕົວນີ້ແມ່ນສິນຄ້າຕົວເກົ່າ ແມ່ນສິນຄ້າຕົວເກົ່າ. ຮະ? 431 ກັບ 4 ລອດໃນໝວດໜີ້ສິນ ແມ່ນບໍ່? ແມ່ນໜີ້ສິນຫຼຸດ ແມ່ນບໍ່? ຊັບສິນເພີ່ມ ໜີ້ສິນ ແມ່ນ ຄືນ ລາຍຈ່າຍ ລາຍຮັບ ຊົມເຊີຍ ຊົມເຊີຍ ອອກບັນຊີແລ້ວເນາະ. ຜູ້ໃດບໍ່ທັນເຂົ້າໃຈ ກໍແລກປ່ຽນກັນ ແບບເປັນກັນເອງເນາະ. ຄ່ອຍໆໄປ ເທົ່າໃດ ເທື່ອລະໜ້ອຍ ເທື່ອລະໜ້ອຍ. ຊົມເຊີຍ ຊົມເຊີຍ. ຂາຍສິນຄ້າອອກ 150 ລ້ານກີບ ລູກຄ້າຕິດໜີ້. ສົມມຸດວ່າເຂົາບອກຕົ້ນທຶນມາ ເຂົາໄປລົງຊີ້ຈ່າຍເອກະສານນີ້ແຫຼະ ແຕ່ນີ້ເຂົາບໍ່ບອກ ລົງແຕ່ໜັງງ່າຍວ່າຂາຍ ຂາຍແລ້ວ. ຕົວວ່າໃນໂຈດນະ ບາງເທື່ອໃນບົດເສັງມັນມີວ່າ ຈ່າຍສິນຄ້າອອກມູນຄ່າ 100 ລ້ານ ກໍຖືວ່າເຮົາໄປລົງເປັນຂັ້ນຕອນສອງອີກ. 15 ເດືອນ 1 2023. ໃບບິນເລກທີເທົ່າໃດ? 333. ຂາຍສິນຄ້າ ລູກຄ້າຕິດໜີ້ ຂາຍສິນຄ້າລູກຄ້າຕິດໜີ້. ມີຢູ່ສອງບັນຊີ ຄື 1211 ລູກຄ້າຕິດໜີ້ ກ່ຽວກັບການຂາຍສິນຄ້າ ແຕ່ວ່າທີສອງແມ່ນ 707 ລາຍຮັບຈາກການຂາຍສິນຄ້າ. ລາຍຮັບເພີ່ມຫຼືຫຼຸດ? ເພີ່ມ. ລາຍຮັບເພີ່ມ ເພີ່ມປານໃດ? ມີ ມີຫຼືມີ? ມີ. ລາຍຮັບເພີ່ມກໍມີ. ລູກຄ້າຕິດໜີ້ ຊັບສິນເພີ່ມຫຼືຫຼຸດ? ຊັບສິນເພີ່ມ. ເລື່ອງໃດ? ເລື່ອງນີ້ ມັນຕ້ອງຄົນລະເບື້ອງກັນແນ່ນອນ. ຄັນສົມມຸດວ່າມີສອງບັນຊີ ຕົວໜຶ່ງຕ້ອງມີ ຕົວໜຶ່ງຕ້ອງບໍ່ມີເນາະ ມັນຈະເກີດຫຼັກການບັນຊີຄູ່ ມີບັນຊີດຽວໜີ້ ມີບັນຊີດຽວມີ. 1211 ເຂົ້າກ່ອນ ແມ່ນວ່າຕໍ່ມານີ້ແມ່ນ 707 ຈຳນວນເງິນແມ່ນ 200 200 ຫຼື 150? ບໍ່ພໍ ໃສ່ເງິນທີສອງເນາະ. ພະອາຈານວ່າ ຕ່ຳສຸດຕ້ອງໄດ້ໝື່ນສອງ ຫຼື ສາມສູບ ກິນເຂົ້າໄປ ປະເມີນເຮົາຊິໃຊ້ອີກ. ຕໍ່ໄປມີເທົ່າໃດອີກ? ສາມ. ວັນທີ 20 ເດືອນ 1 2023 ວັນທີ 20 ເດືອນ 1 ປີ 2023 ໄດ້ຮັບເງິນຝາກທະນາຄານ 100 ລ້ານກີບ ຈາກການກູ້ຢືມທະນາຄານໄລຍະ 2 ປີ ສັ້ນຫຼືຍາວ 2 ປີ ຍາວ ໄລຍະຍາວ ອັດຕາດອກເບ້ຍ 12% ຕໍ່ປີ. ການຈ່າຍດອກເບ້ຍແມ່ນຈ່າຍໃນຕົ້ນເດືອນຂອງເດືອນຕໍ່ໄປ. ຊຳລະຕົ້ນທຶນ ແລະ ດອກເບ້ຍແບ່ງເປັນສອງຄັ້ງ, ຊຳລະຕົ້ນທຶນແບ່ງເປັນສອງຄັ້ງ, ແຕ່ລະຄັ້ງເມື່ອຄົບກຳນົດ 1 ປີເລີຍຊຳລະຕົ້ນທຶນ, ແຕ່ວ່າດອກເບ້ຍນີ້ຕ້ອງແມ່ນຈ່າຍທຸກເດືອນ, ໃນມື້ຕົ້ນເດືອນຂອງເດືອນຕໍ່ມາຈະຈ່າຍດອກເບ້ຍ. ອັນນີ້ແມ່ນຢູ່ໃນສັນຍາເຮົາເວົ້າກັນ. ສະນັ້ນ ໂອ້ ຄຳຖາມບາງຢ່າງນີ້ ເຮົາມາສະຫຼຸບເອົາຫຍໍ້ໆວ່າ ມີຈັກບັນຊີນີ້? ເອົາ ຕົວທີໜຶ່ງ ປະເດັນທີໜຶ່ງ ຮັບເງິນຝາກທະນາຄານ ເອີ້ນວ່າເງິນຝາກ 10 1021 ເລກທີເທົ່າໃດເງິນຝາກ? 1021 1021. ທີສອງ ເງິນຮັບມານີ້ມາຈາກຫຍັງນີ້? ການກູ້ຢືມ ຈາກການກູ້ຢືມໄລຍະຍາວ. ຄັນການກູ້ຢືມສະແດງວ່າເຮົານີ້ເປັນໜີ້ ແມ່ນບໍ່? ຄັນເປັນໜີ້ແລ້ວສະແດງວ່າເປັນປະເພດສີ່. ໜີ້ໄລຍະສັ້ນຫຼືໄລຍະຍາວນີ້? ໄລຍະຍາວ. ສ່ວນ 447 ຫາ 49 ສະນັ້ນປີນີ້ຈະແມ່ນ 47 ໄລຍະຍາວ. ກ່ຽວກັບຫຍັງ? ເງິນຢືມ. ກ່ຽວກັບເງິນຢືມ. 473 ເຫັນບໍ່? 473 ເອົາໄວ້ແຫຼະ. ເອົາ ຕົວໃດເພີ່ມ ຕົວໃດຫຼຸດບາດນີ້? ໄດ້ຮັບເງິນສົດ ເງິນຝາກເຂົ້າມາ ເງິນໃນບັນຊີເຮົາເປັນຈັ່ງໃດ? ເພີ່ມຂຶ້ນ. ເພີ່ມ. ປະເພດໜຶ່ງເຮົາມີໝວດໃດ? ຊັບສິນ. ຊັບສິນເພີ່ມເບື້ອງໃດ? ເບື້ອງນີ້. ປະເພດສີ່ເຮົາມີໝວດໜີ້ສິນ. ໜີ້ສິນເພີ່ມຫຼືຫຼຸດ? ເພີ່ມ. ເພີ່ມຫຼືຫຼຸດ? ເພີ່ມ. ເປັນໜີ້ ໜີ້ສິນເພີ່ມຫຼືຫຼຸດ? ເພີ່ມ. ເພີ່ມ. ຊົມເຊີຍ. ໜີ້ສິນເພີ່ມຂຶ້ນນີ້ເນາະ. ເຫັນອາຈານຂີດລົບ ເພາະວ່າຫຼຸດເນາະ ຫຼຸດໄປໄດ້ ອາຈານກໍໄດ້ຂີດຕົວບວກເນາະ. ອາຈານລົບຂີດບາດດຽວ. ລົງເຂົ້າບັນຊີປະຈຳວັນເຮົາ ຈຳນວນເງິນແມ່ນ 100 ລ້ານ ທີ 20 ເອກະສານຢັ້ງຢືນ 778 778. ຮັບເງິນຝາກທະນາຄານຈາກການກູ້ຢືມ. ໄລຍະຍາວ. ກຳນົດ